ຕົ້ນໄມ້ຢູ່ໜ້າບ້ານຂ້ອຍຕາຍ, ເຂົາເຈົ້າມາກວດເບິ່ງ ແລະ ເຂົາເຈົ້າເວົ້າວ່າຕົ້ນໄມ້ນັ້ນຕາຍໄປລະເຄິ່ງໜຶ່ງ ແບບມັນເປັນແມ້ງຫັ້ນນະ. ຖ້າວ່າລົມມາແຮງໆ ແລ້ວມັນກະຊິຫັກລົງໃສ່ເຮືອນຂ້ອຍ ແລ້ວມັນກະຊິເຮັດໃຫ້ເຮືອນຂ້ອຍເພ. ຂ້ອຍກະເລີຍໃຫ້ພວກນີ້ ເຂົາເຈົ້າມາ ອັນນັ້ນ ມາຕັດໃຫ້ ແລ້ວເຫັນບໍ່ ມາຊີນເພິ່ນບົດນະພີ່ນ້ອງ, ບົດໄມ້ ບົດເທິງຕົ້ນເທິງຮາກຫຍັງ ໃບໄມ້ເຂົ້າໄປຢູ່ໃນຫັ້ນເບິດ. ແລ້ວມາຊີນເຂົາເຈົ້າກະໃຫຍ່ ເຂົາເຈົ້າເຮັດງ່າຍ. ຫຼັງຈາກນັ້ນເຂົາເຈົ້າກະຊິມາບົດຕໍໃຫຍ່ໆຂອງຕົ້ນໄມ້ນັ້ນອອກ, ບົດໃຫ້ລະອຽດ ແລະ ໃຫ້ມັນພຽງກັນເດີ, ໃຫ້ມັນລົງໄປລົງຮາກ ໝ່ອງຮາກນັ້ນຈົນໝົດພີ່ນ້ອງ. ແລ້ວຫຼັງຈາກນັ້ນເຂົາເຈົ້າກະຊິກວາດໃບໄມ້ ແລ້ວກໍກວາດກະຕໍນັ້ນໃຫ້ມັນລຽບຮ້ອຍ ບໍ່ໃຫ້ມີອັນນັ້ນເຫຼືອ. ເຫັນບໍ່ພີ່ນ້ອງ ຍັງເຫຼືອຕັ້ງແຕ່ຂຸມເລີຍ ໝ່ອງຕົ້ນໄມ້ຂ້ອຍ. ຂ້ອຍກະຊິເອົາຂີ້ດິນມາຖົມ ແລະ ເອົາແນວມາປົກໃສ່ ຫຍ້າປູກໃສ່, ຊິບໍ່ປູກຕົ້ນໄມ້ອີກແລ້ວ ເພາະວ່າມັນຍາກ ເສຍເງິນ.